ບໍ່ມີຫຍັງເດ້ນ້ອງເອີຍ ມີແຕ່ເງິນ FC ນີ້ແຫຼະ ມາໃຫ້ນ້ອງລິນດາ. ເອົາລະ ນີ້ 500 ບາດເດີ. ຂອບໃຈເດີ. 340,000 ນັບເບິ່ງ ຄົບບໍ່? ຄົບເບິ່ງ ນັບເບິ່ງກ່ອນ. ຄົບ. ຄົບເນາະ. ຂອບໃຈ FC ຫຼາຍໆເດີ. ນີ້ ອວຍພອນໃຫ້ເພິ່ນແດ່. ໃຫ້ມີສຸຂະພາບແຂງແຮງ ຢູ່ດີມີແຮງເດີ. ໂດຍ ນັບເບິ່ງ ນັບເບິ່ງ ນັບກ່ອນ. ກໍຄືອ້າຍເພິ່ນໃຫ້ 500 ບາດ ແລ້ວກໍທີ່ເຫຼືອຊື້ power bank power bank ກໍ 250,000. ລວມທັງໝົດເທົ່າໃດ? ບໍ່ໃສ່ກັນໜາວເດີທຸກຄົນເດີ. 440,000. 440,000. ຄົບບໍ່? ທຸກຄົນເອີຍ ບໍ່ໃສ່ໄດ້ໜາວໆຕອນນີ້. ນີ້ ໄດ້ແລ້ວເດີ ມາຮອດມືນ້ອງເພິ່ນແລ້ວເດີທຸກຄົນເດີ. ຂອບໃຈ FC ເດີ. ອວຍພອນໃຫ້ອ້າຍເພິ່ນແດ່. ຂໍໃຫ້ຢູ່ດີມີແຮງ ຫາເງິນຫາຄຳກໍໃຫ້ໄດ້ ກໍໃຫ້ ໃຫ້ໝານເດີ ຢູ່ດີມີແຮງ ໃຫ້ໄດ້ກັບຄືນ 100 ເທົ່າ 1000 ເທົ່າເນາະ. ແມ່ນ ໃຫ້ໄດ້ກັບຄືນ 10 ເທົ່າ 1000 ເທົ່າ 100 ເທົ່າພຸ້ນແຫຼະ. ທັກທາຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມເດີ. ມື້ນີ້ຂ້ອຍຢູ່ທີ່ເມືອງອາດສະພອນທຸກຄົນ. ມື້ນີ້ກໍມາຈັດໃຫ້ຕາມຄຳຂໍ FC ຈາກຝັ່ງໄທເນາະ ໃຫ້ບ່າວໄຊຊື້ຂອງໄປໃຫ້ນ້ອງໆເຂົາເຈົ້າ. ມື້ນີ້ ຕອນນີ້ຂ້ອຍຢູ່ທີ່ເມືອງອາດສະພອນແຫຼະ ຂ້ອຍກໍແວະຊື້ອັນນີ້ມາ. ນີ້ຂອງທຸກຄົນ ຂອງຢູ່ຂ້າງໃນນີ້ແຫຼະ ແຕ່ວ່າໄປເບິ່ງນຳກັນວ່າເປັນອີ່ຫຍັງທຸກຄົນ. ແລ້ວກໍເປັນຜູ້ເລີ ເປັນຄົນໂຊກດີ ມື້ນີ້ມາຊົນເຜົ່າຜູ້ໄທແລ້ວ ມື້ນີ້ມາເບິ່ງສາວຜູ້ໄທເຂດນີ້. ຕອນນີ້ກໍຄື ອັນນີ້ກໍຄືເມືອງເລີຍທຸກຄົນ ເມືອງອາດສະພອນ ສີ່ແຍກ. ແຕ່ວ່າເຮົາກໍຊິໄປຫານ້ອງໆເຂົາເລີຍທຸກຄົນ ເພາະວ່າດຽວນ້ອງໆເຂົາຖ້າເຮົາດົນ. ໄປທຸກຄົນ ຈັ່ງໃດກໍໄປຮັບຊົມນຳກັນທຸກຄົນ. ຝົນຊິຕົກແນ່ທຸກຄົນເອີຍ ມືດຄຶ້ມເລີຍຕອນນີ້ນະ. ບ່າວໄຊຊິຟ້າວໄປຟ້າວມາທຸກຄົນເອີຍ ເພາະວ່າໜ້າຝົນຊ່ວງນີ້ກະ ເຫັນສະພາບເລີຍວ່າທຸກຄົນ ຝົນຕົກ ບ່າວໄຊໄປຍັງບໍ່ຮອດບ້ານຜູ້ສາວຢູ່ຕອນນີ້. ຝົນຕົກຮ່ຳລະຫວ່າງທາງທຸກຄົນ ເບິ່ງທາງແດງອະ ຄືມັນລື່ນອະ ມັນແລ່ນ ມັນຂັບໄວບໍ່ໄດ້ອະທຸກຄົນ. ບ່າວໄຊວ່າຈະໄປບ້ານນາປອດທຸກຄົນ ແຕ່ຕອນນີ້ມັນຍັງບໍ່ຮອດໃສຢູ່. ໂອ້ໂຫ ທຸກຄົນເອີຍ ຈະລອດຈະລ່ວງອະ. ຄືທາງແດງນີ້ຈະໄດ້ຮອດບ້ານນາປອດ 12 ກິໂລ. ບ່າວໄຊຂໍຕົວຂັບລົດກ່ອນທຸກຄົນ ດຽວພໍ້ກັນຢູ່ເຮືອນຜູ້ສາວ. ຕອນນີ້ຝົນຕົກ ໂຄດໜາວເລີຍ. ໂອ້ໂຫ ອັນນີ້ຍັງບໍ່ຮອດບ້ານນາປອດຢູ່ຕອນນີ້ນະ ຄືແບບສຸດຍອດອະ ຝົນຕົກອະ. ຕອນນີ້ປຽກໝົດແລ້ວຕອນນີ້ນະ. ໂອ້ ໜ້າຈະບ້ານນາປອດນະ ທີ່ ຕອນນີ້ປຽກໝົດເລີຍຕອນນີ້ນະ ໄມ່ເຫຼືອອະໄລເລີຍ. ໂອ້ໂຫ ວ່າໂທລະສັບກໍປຽກນຳໄປຈັກ. ດຽວເບິ່ງປ້າຍ ບ້ານປ້ອງກັນ ບ້ານຫຍັງ ຍັງບໍ່ຮອດເລີຍ. ເອີ ວະ ກີ້ນີ້ບອກວ່າ 5 ກິໂລ ນີ້ຍັງບໍ່ຮອດ. ເສັ້ນທາງ ສຸດຍອດ. ຕ້ອງມີອະໄລຜິດພາດຕົງໄຫນ ໄມ່ເຂົ້າໃຈເລີຍສັກຄັ້ງ. ທາງໄປຫາບ້ານຜູ້ສາວ ຝົນຕົກຮ່ຳທຸກຄົນ ປຽກໝົດແລ້ວຕອນນີ້ທຸກຄົນເອີຍ. ໂອ້ໂຫ ອັນນີ້ກໍຄືເສັ້ນທາງ ໄປຈັ່ງໃດລະບັດນີ້ທຸກຄົນ? ບິດບໍ່ລົດ ທຸກຄົນ ຊິຫາຍບັດນີ້. ມັນໄປບໍ່ໄດ້ແລ້ວ. ໂອ້ ອະໄລວະນະ ຮຽບຮ້ອຍ ຮຽບຮ້ອຍເລີຍບັດ. ທຸກຄົນ ຕອນນີ້ຂ້ອຍໄດ້ມາຮອດບ້ານນາປອດ ແຕ່ວ່າຕອນນີ້ຂ້ອຍເຕັມໄປດ້ວຍນ້ຳຝົນລະຫວ່າງທາງ ປຽກຊຸ່ມເຊະ. ຕອນນີ້ຂ້ອຍມາຮອດບ້ານນາປອດແລ້ວເດີ FC ທຸກຄົນເອີຍ. ມື້ນີ້ລຸຍຟ້າລຸຍຝົນມາ ຮອດບ້ານນີ້ກະຝົນກະຍັງບໍ່ເຊົາຕົກຢູ່ ບໍ່ຮູ້ວ່າຈະໄປທາງໃດຕໍ່. ຕອນນີ້ເຮົາກະຊິໂທຫານ້ອງໆເຂົາກ່ອນວ່ານ້ອງໆເຂົາຢູ່ເຮືອນບໍ່. ຕອນນີ້ບ່າວໄຊຕອນນີ້ບອກເລີຍວ່າຂີ້ຕົມເຕັມເລີຍນີ້. ທຸກຄົນ ດຽວບ່າວໄຊກໍຈະຕິດຕໍ່ນ້ອງໆເຂົາກ່ອນ ໃຫ້ເຂົາອອກມາຮັບບ່າວໄຊນີ້ ເພາະວ່າບ່າວໄຊບໍ່ຮູ້ຈັກເຮືອນນ້ອງໆເຂົາເຈົ້າດອກ. ຈັ່ງໃດກໍໄປຊົມນຳກັນທຸກຄົນ. ໂອ້ ມີແລ້ວເຊີຍ ເຫັນເຈົ້າພາບອ້າຍບໍ່ບາດນີ້? ສະບາຍດີລະ. ໂອ້ ມາແຕ່ດຳນາ? ມາແຕ່ນາ. ໂອ້ ມາແຕ່ດຳນາບໍ່? ອໍ ເຈົ້າໄປໄດ້ຫາວັນນີ້ບໍ່? ບໍ່. ແຕ່ວ່າມື້ເລີຍ ຂ້ອຍນະ ບໍ່ ບໍ່ເຫັນເດ້ ບໍ່ຮູ້ເດ້. ຄືອ້າຍເພິ່ນວ່າເມືອ ເຂົາເມືອທາງເລີແລ້ວ ເຂົາເມືອທາງເລີ. ຄືເຮົາຢູ່ໃນຫັ້ນກໍຄືບໍ່ເຫັນເອີຍ. ມື້ບ້ານນັ້ນເລີຍ. ອໍ ເອົ້າ ມັນມີທາງເມືອ ໄປມັນປຽກ ອ້າຍໜາວແລ້ວ. ເອົາ ທຸກຄົນ ຮອດເຮືອນນ້ອງໝົດແລ້ວເດີທຸກຄົນເດີ. ເບິ່ງ FC ຈົ່ງເຫັນໃຈ ຈົ່ງເພີ່ມໂບນັດໃຫ້ອີກ ບໍ່ໄຫວແລ້ວທຸກຄົນເອີຍ. ວ່າບໍ່ແມ່ນ ມື້ນີ້ໂຊກບໍ່ດີແລ້ວ ຕັ້ງແຕ່ໄປມາ ຝົນຕົກຫ້ຳຂ້ອຍ ແຕ່ວ່າຍັງໂຊກດີທີ່ໄດ້ມາພໍ້ນ້ອງເພິ່ນ. ສະບາຍດີຄົນງາມ. ສະບາຍດີ. ໜາວແລ້ວບັດນີ້ ບໍ່ຄິດວ່າຝົນຊິຕົກເດ້. ອັນ ເຂົ້າເມືອທາງນັ້ນກໍໄດ້ບໍ່? ທາງນັ້ນນະ ອອກໄປທາງນັ້ນ ໄດ້. ເຈົ້າມາທາງພຸ້ນ? ແມ່ນ. ອອກເມືອທາງນັ້ນກໍໄດ້. ອໍ ປູຫຍ້າ. ອໍ ອ່ະ ທຸກຄົນ ຕອນນີ້ຂ້ອຍຂຶ້ນມາຮອດເຮືອນແລ້ວເດີທຸກຄົນ ກໍຄືນັ່ງລົງເນາະ ເປັນກັນເອງເລີຍນະ ຄຸຍແບບກັນເອງເລີຍນະ ບໍ່ຕ້ອງເກງໃຈອ້າຍ. ຄືບ່າວໄຊມາເບິ່ງຝົນຕົກທຸກຄົນ ຝົນຕົກພໍດີ ກໍຄືຕອນນີ້ເຮືອນຊານຂອງນ້ອງກໍປຽກເບິດແລ້ວທຸກຄົນເນາະ. ໝ່ອງໜຶ້ງເຂົ້າ ເຂົ້າ. ອໍ ໜຶ້ງແລ້ວບໍ່ເຂົ້ານີ້ນະ? ຖ່າຍຄລິບລົງຢູ່ດອກ. ອໍ ໜຶ້ງແລ້ວບໍ່ເຂົ້ານະ? ຍັງ. ຍັງ. ໜຶ້ງຈັກໂມງ? ໂຕຫຼາຍຕິບກະດອກ. ອຸ່ນເອົາເນາະ. ອໍ ທຸກຄົນ FC ສົ່ງໃຫ້ບ່າວໄຊມາ ແຕ່ບ່າວໄຊຕອນນີ້ສັ່ນປັບໆເລີຍ ຝົນຕົກຫ້ຳ. ມາກໍໄກ. ແມ່ນ ກໍຂ້ອຍບໍ່ຄິດເລີຍວ່າຈາກເມືອງມາພີ້ ຂ້ອຍເວົ້າບໍ່ອອກເລີຍທຸກຄົນ ກໍຄືຂ້ອຍໜາວຕອນນີ້ນະ. ສະບາຍດີແລ້ວລະ. ໂອ້ ອັນນີ້ນ້ອງແທ້ໆເນາະ? ແມ່ນ ນ້ອງ ໂອ້ ແທ້ໆ. ມີແຕ່ຜູ້ງາມໆເດີ ສອງໄອ້ນ້ອງນີ້ນະ. ຄືເຮືອນເຈົ້າກໍປຽກເນາະ ຝົນຕົກ. ແມ່ນ FC ເອີຍ ມາເບິ່ງຕົວຈິງ. ອັນຜູ້ໃດໃຈບຸນໃຈດີກໍຢາກຈະຊື້ແນວມຸງ ກໍຕິດຕໍ່ນ້ອງ ຫຼືວ່າຕິດຕໍ່ບ່າວໄຊມາໄດ້ເດີທຸກຄົນ ເພາະວ່າເຮືອນຂອງນ້ອງກໍເປັນອັນນ່າ ເຮືອນແຕ່ກີ້ເນາະ ສະໄໝດັ້ງເດີມ ຫຼືວ່າສະໄໝໂບລານ. ປູຫຍ້າຢ່າງດີ ລອກເສມາແລ້ວ. ອໍ ແຕ່ແມ່ເກີດມາກໍເຫັນແລ້ວແມ່ວ່າ. ອໍ ຝົນຕົກ ຍາມຝົນຕົກແຮງໆ ລະມັນປືດເອົາໝົດດິນຄໍເຂົາ. ອໍ ໂດຍໆ ກໍຄືເຮົາເບິ່ງໝົດໝູ່ບ້ານນີ້ ກໍຄືມີແຕ່ເຮືອນເຈົ້າເນາະ ທີ່ຍັງໃຊ້ເຮືອນໄມ້ຢູ່. ແມ່ນ. ຄົນອື່ນເຂົາກໍມີເຮືອນດິນໝົດແລ້ວເນາະ. ແມ່ນ. ເປັນໃດ ຄືເຮົາແບບບໍ່ມີ ອັນນ່າ ບໍ່ມີຄົນຫາເງິນບໍ່ ຫຼືວ່າແນວໃດ? ບໍ່ມີ ອ້າຍກໍຍັງເຮັດຢູ່. ອໍ ເຮົາກໍເຮັດ. ເຈົ້າກໍຮຽນບໍ່? ຢູ່ຫ້ອງເລີແລ້ວຕອນນີ້? ຫ້ອງ ມ.5 ປີໜ້າມັນກໍ ມ.6 ແລ້ວ. ອໍ ນ້ອງລິນດາເດ້? ມ.3 ມ.3 ແລ້ວ. ໂອ້ ເອົາ ສູ້ກັນໄປ. ຖ້າຜູ້ໃດໃຈດີທຸກຄົນເອີຍ ຊື້ແນວມຸງມາໃຫ້ນ້ອງເພິ່ນເດີນີ້. ດຽວນີ້ກໍຖ້າຝົນຕົກແຮງໆກໍໜຶ້ງເຂົ້າບໍ່ໄດ້ ຫຼືວ່າທຳກັບເຂົ້າກໍຈະບໍ່ໄດ້ແລ້ວທຸກຄົນເອີຍ. ບ່ອນນອນກໍນອນບໍ່ໄດ້ແລ້ວນະ ຂ້າງໃນນະ. ນອນບໍ່ໄດ້ແລ້ວ ອອກມານອນນອກ. ອໍ ມັນໂຫ. ໂດຍ ກໍຄືນ້ອງເພິ່ນກໍບໍ່ໄດ້ປິດບັງ ແລ້ວກໍບໍ່ອາຍເນາະ. ເອົາ ທຸກຄົນ ຖ້າຫາກວ່າຜູ້ໃດໃຈດີນະ ດຽວບ່າວແສນຊິໃຫ້ທຸກຄົນໄດ້ເບິ່ງໂລດ. ດຽວທຸກຄົນບໍ່ເຊື່ອ ຕົງນີ້ກໍປຽກແລ້ວທຸກຄົນນີ້ ເພາະວ່າມັນບໍ່ມີອັນນີ້ ບ່ວງກໍປຽກໝົດແລ້ວ. ນີ້ກໍຈະເປັນເຮືອນຊານຂອງນ້ອງ. ຢູ່ນຳກັນຈັກຄົນລະ? ຫົກຄົນ. ຫົກຄົນ. ອໍ ຄືຍັງເຫັນອີ່ແມ່. ອໍ ແມ່ແລ້ວກໍນ້ອງສອງຄົນ. ຂ້ອຍ ອ້າຍ ພໍ່ນະເພິ່ນໄປຮຽນຢູ່ເວງ. ເອົ້າ ອີ່ພໍ່ຍັງໄປຮຽນຢູ່? ແມ່ນ ເປັນອາຈານສອນ. ເປັນອາຈານບໍ່? ອໍ ຈຳເພາະຈັ່ງບໍ່ມີເວລາຫາເງິນເລີຍເນາະ. ແມ່ນ. ໂດຍ ສະແດງວ່າອີ່ພໍ່ເຈົ້າເປັນອາຈານເນາະ. ແມ່ນ. ອໍ ຂ້ອຍບໍ່ຄິດເລີຍວ່າເຮືອນນ້ອງຂ້ອຍ ບໍ່ໃສ່ວ່າບໍ່ອອກໜາວ. ເຈົ້າຫວ່ານ ຫຼືກໍເຈົ້າດຳເອົາ ດຳນານີ້ນະ ຫວ່ານເອົາບໍ່ຢູ່ຕິ? ຫວ່ານ ຫວ່ານແຕ່ທ້ອງມັນ. ອໍ ອັນນີ້ແລ້ວແລ້ວເນາະ ຍັງ ຍັງແຕ່ເຫີໂພນ. ອໍ ມື້ອື່ນກໍແລ້ວແລ້ວນີ້ ຝົນຕົກ ຝົນຕົກ ຍັງນ້ອຍຢູ່ ບໍ່? ອໍ ກໍຄືມື້ນີ້ອອກໄປນາຊື່ໆ. ແມ່ນ. ມາຢູ່ແຕ້ມນາ ໂດຍ ໂດຍ ໂດຍ. ໄດ້ຍິນຂ່າວວ່າຜູ້ບ່າວໄທມາຫາອີກ FC ມາທາງເລີມາຫຼິ້ນນຳ ເຊໂປນ ເຊໂປນ. ປາດໂທ້ ເຊໂປນມາຮອດພີ້. ປາດ ສະແດງວ່າຄົນດັງຕົວະນີ້ນະ. ນ້ອງພິກຊາເດີທຸກຄົນເດີ. ສ່ວນນີ້ນ້ອງລິນດາ ຜູ້ເປັນນ້ອງ. ອາຍຸຈັກປີລະນ້ອງນະ? ອາຍຸ 13. 13. ເຈົ້າເດ້? 15. 15 ເນາະ. ຄົນດັງເອີຍນີ້ ບ້ານນາປອດຊິ ຜູ້ໃດບໍ່ຮູ້ນັ້ນແລ້ວແຫຼະ. ຂະໜາດມີແຕ່ບ່າວໄຊແຫຼະ ມະນຸດທຳ ບໍ່ໄດ້ໄປທຸກຄົນເອີຍ. ທາງນີ້ມາມື້ນີ້ກໍໂຊກຮ້າຍ ຝົນຕົກຫ້ຳປຽກໜາວຊື່ ຕອນນີ້ສັ່ນປັບໆເລີຍ. ຊິໜຶ້ງເຂົ້າບໍ່ນັ້ນນະ? ໂອ້ ໃຫ້ຂ້ອຍປີ້ງ. ນ້ອງເພິ່ນໃຈດີ ໃຈດີແລ້ວທຸກຄົນເອີຍ ມາດັງໄຟໃຫ້ບ່າວໄຊປີ້ງ. ບ່າວໄຊໜາວທຸກຄົນເອີຍ ແຕ່ກະສູ້ເພື່ອ FC ແລ້ວກະເພື່ອນ້ອງເພິ່ນນຳ. ກະຍິນດີທຸກຄົນເດີທີ່ມາໃຫ້ບ່າວໄຊມາສະພານບຸນໃຫ້ ຫຼືວ່າຊິໄປໃຫ້ໄປທາງເລີກະບໍ່ຂັດໃຈ ຈັດໃຫ້ຕາມຄຳຂໍ. ຂະໜາດມື້ນີ້ຝົນຕົກເດີນີ້ ເພື່ອຊິຮອດບ້ານອ້າຍອີກ. ສົງສານອ້າຍຢູ່ບໍ່ນີ້ນະ? ສົງສານແລ້ວ. ໂອ້ຍ ທຸກຄົນເອີຍ ແມ່ນ ຕອນແລກຄິດວ່າຢູ່ແຖວໆເມືອງ ກໍຄິດວ່າປະມານ 2 ຊົ່ວໂມງກໍໜ້າຈະຮອດ ຄິດວ່າປະມານນັ້ນນະນະ. ອອກມາແຕ່ເມືອງກະ 10 ປາຍຫຼັກ. ແມ່ນ ບໍ່ຄິດ ບັດໄປຮອດລະຫວ່າງທາງວ່າຝົນຕົກອີກ. ຕອນແລກກໍນຶກວ່າ Google ຕົວະ ວ່າມັນຄືບໍ່ໜ້າຈະປະມານນີ້ມັ້ງ ວ່າ 10 ປາຍກິໂລ ວ່າປະມານ ຄິດວ່າປະມານ 5 ກິໂລໄປ ວ່າຢ້ານວ່າສັນຍານອ້າຍມັນຊ້ານະ. ບັດໄປ ໂອ້ໂຫ ຖາມເຂົາວ່າພຸ້ນໃດ ເຂົາວ່າຍັງບໍ່ຮອດຢູ່. ແລ້ວກະຈັ່ງໃດກະສູ້ທຸກຄົນ ຝາກເປັນກຳລັງໃຈບ່າວໄຊແດ່ ແລ້ວກະໃຫ້ກຳລັງໃຈນ້ອງເພິ່ນແດ່. ເຮືອນຊານກະຢ່າງທີ່ທຸກຄົນເຫັນນັ້ນແຫຼະທຸກຄົນເອີຍ ຂາດແນວມຸງ. ນ້ອງບອກວ່າຖ້າຝົນຕົກແຮງນີ້ກະພາກັນນອນຢູ່ນອກພຸ້ນແຫຼະເນາະ. ແມ່ນ ເອົາ ຢູ່ນອກກໍຍັງປີນເຂົ້າມາຢູ່. ແລະເຄື່ອງຂອງຢູ່ໃນເດ ຈະບໍ່ປຽກບໍ່ລະ? ກໍປຽກຢູ່ ແຕ່ເອົາຜະລຶກຜູກ. ອໍ ຜະລຶກຜູກໄວ້. ກໍຄືເບິດໝູ່ບ້ານກໍມີແຕ່ເຮືອນນ້ອງນີ້ແຫຼະ ຍັງເປັນເຮືອນໃໝ່ຢູ່ເນາະ. ເປັນເຮືອນແຕ່ເກົ່າ. ວ່າເຈົ້າຢາກໄດ້ຫຍັງນະ ແຕ່ຂ້ອຍນີ້ບໍ່ຮູ້. FC ນີ້ FC ຮູ້ເບິດວ່ານ້ອງເພິ່ນຢາກໄດ້ອີ່ຫຍັງ. ເອົາ ຊື້ໃຫ້ເລີຍເດີ ອ້າຍເດີນີ້. ເປັນຈັ່ງໃດ ດີໃຈບໍ່? ດີໃຈແຮງ ດີໃຈແຮງ. ເປັນແນວໃດຄືວ່າຢາກໄດ້ power bank? ເອົາ ຢາກເວລາໄປນາໄປຖ່າຍຄລິບຫັ້ນ. ອໍ ແບັດໝົດໄວ. ອັນນີ້ຕົວສຳຮອງ ຕົວສຳຄັນຈັກຢູ່ໃສ. ໄປນາກໍໄດ້ເຂົ້າມາຊັກຢູ່ເຮືອນ. ອໍ ສະບາຍເລີຍເນາະ ແບບນີ້ເນາະ. ອໍ ເກັບໄວ້ໂຫດ ລາວກໍເລີຍວ່າ ເຂົາກໍຢາກໄດ້ນີ້ ເຂົາກໍຢາກໄດ້ຢູ່. ອໍ ກໍຄືຢາກໄດ້ ຢາກໄດ້ ແຕ່ເຫິງແລ້ວ. ຄືບໍ່ຊື້? ບໍ່ມີເງິນ. ບໍ່ມີເງິນ. ເງິນຊິເຕີມນ້ຳມັນລົດໄປຮຽນແດ່ເນາະ. ແມ່ນ. ອໍ ເຂົ້າໂຮງຮຽນຢູ່ທາງເລີ ຢູ່ ມຊ ເລີ? ມຊ ນາປອດ ຍ້າຍມາຮຽນ ມຊ ນາປອດແລ້ວ. ອໍ ແຕ່ເກົ່ານະຮຽນຢູ່ເມືອງ ມຊ ອາດສະພອນ. ໂດຍ ກໍຄືບັດນີ້ສະບາຍເນາະ. ທຸກຄົນ ມື້ນີ້ເຮົາກໍມາກໍຊິຄ່ຳໆແດ່ທຸກຄົນ ພາບມັນກໍຊິຫຼາຍໆ ຂ້ອຍກໍໜາວແດ່. ອັນນີ້ບໍ່ມີຫຍັງເດ້ນ້ອງເອີຍ ມີແຕ່ເງິນ FC ນີ້ແຫຼະ ມາໃຫ້ນ້ອງລິນດາ. ເອົາລະ ນີ້ 500 ບາດເດີ. ຂອບໃຈເດີ. 340,000 ນັບເບິ່ງ ຄົບບໍ່? ຄົບເບິ່ງ ນັບເບິ່ງກ່ອນ. ຄົບ. ຄົບເນາະ. ຂອບໃຈ FC ຫຼາຍໆເດີ. ນີ້ ອວຍພອນໃຫ້ເພິ່ນແດ່. ໃຫ້ມີສຸຂະພາບແຂງແຮງ ຢູ່ດີມີແຮງເດີ. ໂດຍ ອັນນີ້ກໍຄື ນັບເບິ່ງເທົ່າໃດລະ? ນັບເບິ່ງ ນັບເບິ່ງ ນັບກ່ອນ. ກໍຄືອ້າຍເພິ່ນໃຫ້ 500 ບາດ ແລ້ວກໍທີ່ເຫຼືອຊື້ power bank power bank ກໍ 250,000. ສາມ ສີ່ ລວມທັງໝົດເທົ່າໃດ? 40. ບໍ່ໃສ່ກັນໜາວເດີທຸກຄົນເດີ. 440,000. 440,000. ຄົບບໍ່? ທຸກຄົນເອີຍ ບໍ່ໃສ່ໄດ້ໜາວໆຕອນນີ້. ນີ້ ໄດ້ເລີຍເດີ ມາຮອດມືນ້ອງເພິ່ນເລີຍເດີທຸກຄົນເດີ. ຂອບໃຈ FC ເດີ. ອວຍພອນໃຫ້ອ້າຍເພິ່ນແດ່. ຂໍໃຫ້ຢູ່ດີມີແຮງ ຫາເງິນຫາຄຳກໍໃຫ້ໄດ້ ກໍໃຫ້ຂາຍໝານເດີ ຢູ່ດີມີແຮງ ໃຫ້ໄດ້ກັບຄືນ 100 ເທົ່າ 1000 ເທົ່າເນາະ. ແມ່ນ ໃຫ້ໄດ້ກັບຄືນ 10 ເທົ່າ 1000 ເທົ່າ 100 ເທົ່າພຸ້ນແຫຼະ. ໂດຍ ກະບໍ່ໃສ່ກໍບໍ່ມີຫຍັງເດີທຸກຄົນເດີ ກໍມີແຕ່ເງິນ FC ເພິ່ນນີ້ແຫຼະທຸກຄົນ. ບໍ່ໃສ່ກໍຊິໜາວໆແດ່.